ຈະເລີ່ມໃນພິທີໃນການແຕ່ງງານພີ່ນ້ອງເອີຍ. ຕອນນີ້ ນີ້ເຈົ້າບ່າວເຮົາພີ່ນ້ອງເອີຍ. ໂອ້ຍ ຝົນກໍຊິເປັນຈັ່ງໃດ ເອົາຝົນມານຳເນາະ. ໂອ້ຍ ພີ່ນ້ອງເອີຍ ຖືວ່າອັນນີ້ເປັນໝາກຫຸ່ງເນາະ ໝາກຫຸ່ງ ອັນນີ້ເປັນເບຍ ເບຍຖືວ່າເອົາມາຈຳນວນ 20 ລັງກ່ອນພີ່ນ້ອງເນາະ. ນີ້ ຄົນໄປເລີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ແລະ ພີ່ນ້ອງເອີຍ ຢູ່ທາງບ້ານກາງ ແຕ່ເຮົາກໍລຸຍກັນຢູ່ພີ້ເນາະ. ອັນນີ້ມັນໄກ່ນີ້ ໂອ້ ໝົດເນາະ. ໄກ່ຄວັນລາວອັນເອົາມາແຫ້ງໄວ້. ແຫ້ງແລ້ວ ແຫ້ງ ນ້ຳ ແມ່ໝົດ. ໂອ້ ເນາະ ໄດ້ຍິນສຽງແມວຮ້ອງ ຢ້ານແມວ. ແຫ້ງໄປແຫ້ງມາ ເປັນຊິ ແມ່ນລະ. ມີແຕ່ຈີບອກ ນ້ຳນີ້ເປັນເນາະ ໂດຍ ຈະຕັ້ງວົງໝ່ອງໃດ? ເອົາຢູ່ເທິງພຸ້ນເນາະ ເພາະວ່າຖ້າເຕັນມາກ່ອນ. ຊັ້ນໃນເມື່ອເປັນແບບນີ້ແລ້ວ ເລື່ອງຢາກບໍ່ຢາກຕາມຮີດຕາມຄອງເນາະ ເພິ່ນກໍຊິເອີ້ນກັນມາຖາມເນາະ. ເຈົ້າບ່າວເຈົ້າສາວມັກກັນອີ່ຫຍັງຕ່າງເນາະ ດ້ວຍຄວາມພໍອົກພໍໃຈບໍ່ ຫຼືວ່າມີການບັງຄັບບໍ່ ມັນກໍຊິຜ່ານຂັ້ນຕອນນັ້ນຕໍ່ໄປ. ຫຼັງຈາກນັ້ນຕໍ່ໄປກໍຊິ ໂອ້ ຫຼັງຈາກເຂົາຈະຕົກລົງປົງໃຈກັນແລ້ວ ກໍຈະມາເວົ້າເລື່ອງຄ່າດອງເນາະ. ເຂົາຕ້ອງຖາມ ຖາມຢາກບໍ່ຢາກເລີຍ ມັນຕ້ອງແມ່ນອັນບ່າວບຸນນຳນີ້ເປັນຄົນທີ່ຈະເປັນຕົວແທນຫັ້ນແຫຼະເນາະ. ທີ່ ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ ມື້ນີ້ກໍເປັນມື້ທີ່ວ່າຈະເລີ່ມໃນພິທີໃນການແຕ່ງງານພີ່ນ້ອງເອີຍ. ຕອນນີ້ກໍເປັນເວລາຢູ່ 5 ໂມງກັບ 52 ນາທີເນາະ. ຄິດວ່າກຽມເຄື່ອງກຽມນ້ຳ ອັນນີ້ຖືວ່າຍາດຕິພີ່ນ້ອງທາງຝ່າຍຊາຍພີ່ນ້ອງເພິ່ນກໍມາຊ່ວຍເນາະ. ນີ້ເຈົ້າບ່າວເຮົາພີ່ນ້ອງເອີຍ. ໂອ້ຍ ຝົນກໍຊິເປັນຈັ່ງໃດ ເອົາຝົນມານຳເນາະ. ໂອ້ຍ ພີ່ນ້ອງເອີຍ ຖືວ່າອັນນີ້ເປັນໝາກຫຸ່ງເນາະ ໝາກຫຸ່ງ ອັນນີ້ເປັນເບຍ ເບຍຖືວ່າເອົາມາຈຳນວນ 20 ລັງກ່ອນພີ່ນ້ອງເນາະ. ນີ້ ຄົນໄປເລີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ເປັນຢູ່ 20 ລັງ ພີ່ນ້ອງ. ໂດຍ ເຄື່ອງນີ້ບໍ່? ອັນໝາກຫຸ່ງນີ້ເອົາໄວ້ບ່ອນເຮົາຊິ ອັນຍ່ອງຫັ້ນກ່ອນກໍໄດ້. ອັນໝາກຫຸ່ງນີ້ເອົາໄວ້ໝໍ້ບ່ອນທີ່ເຮົາຊິຄົວ ສ່ວນເບຍນີ້ເອົາໄວ້ຢູ່ສາລາຫັ້ນ. ໂດຍ ໝາກຫຸ່ງນີ້ເອົາໄວ້ເຂດໝໍ້ນີ້ເດີ. ອັນນີ້ເອົາໄປພີ້ເລີຍ ໄປສາລາເລີຍ ເບິ່ງໄປລຽນ. ອັນນ້ຳນີ້ກໍເອົາໄວ້ພີ້ເບາະ ມາ ເອົາໄວ້ພີ້ເລີຍ. ໂອ້ ມີບ່ອນນອນຢູ່ເນາະ. ຮືເດີ ຮືເດີ ຮອດຍາມແລ້ວເດີ ລຸກເດີ ລຸກເດີ. ໂອ້ຍ ພີ່ນ້ອງເອີຍ ເຮົາໃສ່ນັ້ນ ເຮົາໃສ່ອີງບໍ່ນັ້ນເອົາ. ອັນນີ້ມັນເກືອແປ້ງນົວທີ່ເຮົາຈະຄົວກິນກໍມັນນະເນາະ. ພັບກັນບາດນີ້ນະ. ເບິ່ງ ເອົາກອງໄວ້ນີ້ກ່ອນກໍໄດ້ບໍ? ເອົາ ພໍແຕ່ລົງຈາກລົດກໍບັດນັ້ນຄ່ອຍຈັດເນາະ. ແມ່ນໆໆ ເອົາມາໄວ້ນີ້ ພີ່ນ້ອງເອີຍ ມາແລ້ວກໍຈັດໄປ ເອົາໄວ້ ນີ້ພີ່ນ້ອງເນາະ. ຫຼັງຈາກຄົນອັນນີ້ແລ້ວ ເຮົາກໍຊິໄດ້ມາໂອ້ລົມ ມາວາງແຜນວຽກງານຂອງທີ່ວ່າຈະຈັດງານໃນມື້ນີ້ພີ່ນ້ອງເນາະ. ປາໂທ້ ພີ່ນ້ອງເອີຍເນາະ ມັນມີ ນີ້ຕື່ນແລ້ວບໍ່? ຕອນນີ້ກຳລັງຊ່ວຍກັນ. ເຈົ້າສາວນີ້ບໍ່ທັນຕື່ນປານນີ້ເດ້ ເຈົ້າສາວນີ້ເນາະ. ຕື່ນເດິກແທ້ເຈົ້າສາວນີ້. ອັນນີ້ເຮົາຍ່ອງໄວ້ເທິງນີ້. ໂອ້ໂທ້ ມີ FC ມີ FC ອັນບອກວ່າ ໂອ້ ຜູ້ອັນຂາຍເຄື່ອງນີ້ ຖືວ່າໜ້າຮັກຫຼາຍເດ້ ເພິ່ນວ່ານະ. ຄູ່ແຫ່ ບໍ່ ຜູ້ໃຫ້ເຄື່ອງເດ້ ເພິ່ນບໍ່ຊິມີຄູ່ເດີກໍພີ່ນ້ອງເອີຍເນາະ ນີ້ ກໍເປັນທັງແມ່ດອງ ເປັນທັງນ້ອງຮັກພີ່ນ້ອງເອີຍເນາະ ອັນນີ້ເປັນໝາກຫຸ່ງມະລະກໍພີ່ນ້ອງ ປ້າເບິ່ງ ອ້າວ ລຸກແມ່ ລຸກມາເບິ່ງວຽກເບິ່ງງານ ໂອ້ ເບິ່ງພຸ້ນນະ ເຂົາລຸກໝົດແລ້ວ ຈະເຊົ້ານີ້ນະ ແລ້ວບໍ່ຕ້ອງທາໜ້າຫຍັງເດີ ມີແຕ່ລ້າງໜ້າເດີ ລ້າງໜ້າລ້າງຕາທຳມະດາ ເພາະຈະມີຊ່າງແຕ່ງໜ້າມາແຕ່ງໃຫ້ມື້ນີ້ ຄາລີມື້ນີ້ ເອົາອັນຊອບໜຶ່ງເດ້ ໝາກຫຸ່ງ ອ່ະ ພີ່ນ້ອງເອີຍ ພໍຈະໄດ້ເບິ່ງ ທົ່ວໄອ້ຕຽງຄຳ ອີ່ພໍ່ອີ່ແມ່ກໍແມ່ນລຸຍກັນຢູ່ອັນພຸ້ນແຫຼະພີ່ນ້ອງເອີຍ ຢູ່ທາງບ້ານກາງ ແຕ່ເຮົາກໍລຸຍກັນຢູ່ພີ້ ນ້ອງທອງໄຫຼ ເດັດຂາດມື້ນີ້ບໍ່ຕ້ອງຂີ່ລົດຈັກເດີ ບໍ່ຕ້ອງຂີ່ລົດຈັກ ບໍ່ຕ້ອງເຮັດວຽກໜັກຫຍັງເດີ ບໍ່ຕ້ອງຂຶ້ນຕົ້ນໄມ້ ບໍ່ຕ້ອງເຮັດຫຍັງ ຄະລຳເອົາ ເພາະວ່າມັນງານຂອງເຮົານີ້ ມັນມັກມີອັນແນວມາຂວາງກໍ ອັນນີ້ມັນ ເຕັມໄກ່ເລີຍ ອັນນີ້ມັນໄກ່ນີ້ ໂອ້ ໝົດເນີ ໄກ່ຄວັນແລ້ວອັນເອົາມາແຫ້ງໄວ້ ແຫ້ງໝົດ ແຫ້ງນ້ຳນະ ແມ່ໝົດ ໂອ້ ເນາະ ໄດ້ຍິນສຽງແມວຮ້ອງ ຢ້ານແມວ ແຫ້ງໄປແຫ້ງມາ ເປັນຊິ ພີ່ນ້ອງເອີຍ ນີ້ ອັນນີ້ເປັນໄກ່ຄວັນເນາະ ໂອ້ຍ ໝົດນີ້ກໍໄດ້ເນາະ ຈັ່ງຊີ້ແຫຼະ ໂອ້ ດີໃຈມີພີ່ນ້ອງເຮົາມາຊ່ວຍກັນ ພີ່ນ້ອງເອີຍ ຫຼາຍຄົນຫຼາຍ ດຽວນີ້ຫັ້ນຈິ ມື້ໜຶ່ງຈະກຽມໄປເອົາສາຍໄຟນີ້ ເພາະເຮົາຈະຕໍ່ໃສ່ຈັກອັນດົນຕີ ເພາະຢ້ານຝົນ ອັນແນວໆກໍຟ້າຕ້ອງບົດແລ້ວມື້ນີ້ ຝົນກໍຍ້ອຍມາແລ້ວ ຢ້ານບໍ່ມີນ້ຳໃຊ້ ຈະໄດ້ເອົາອັນ ຕົກຫຼາຍໃຫ້ເຮົາກໍໄຄເດ້ເນາະ ຄັນຕົກພໍແຕ່ບົດແລ້ວກໍບໍ່ຕົກນີ້ກໍດີເນາະ ມັນຈະບໍ່ຮ້ອນເນາະ ຂໍຫວັງວ່າ ຂໍໃຫ້ເປັນແບບນັ້ນພີ່ນ້ອງເອີຍ ຖ້າວ່າສາວລີກັບບ່າວໄລນີ້ມີບຸນວາສະໜາຕໍ່ກັນ ແລ້ວກໍໃຫ້ຟ້າດິນເບິ່ງແຍງໄດ້ ຄັ້ງໜຶ່ງຄັ້ງດຽວໃນຊີວິດຂອງເຂົາ ຄັນວ່າຊິເບິ່ງແທ້ໆແລ້ວແມ່ນໃຫ້ຟ້າບົດຫັ້ນ ບໍ່ຕ້ອງໃຫ້ແດດຫັ້ນ ກິນບໍ່ກອງເນາະ ໂອ້ ອັນນີ້ແມ່ນເຄີຍນາຕຸງເດ້ພີ່ນ້ອງ ບໍ່ແມ່ນ ພີ່ນ້ອງໄພໄຊ ພີ່ນ້ອງເຄີຍທາງນາຕຸງເຮົາພີ່ນ້ອງ ເປັນເດັກເສີບເບຍອີກ ຖືວ່າເພິ່ນ ມານຳກັນນີ້ ຂອບໃຈທີ່ມາເບິ່ງມາແຍງມາຄ້ຳມາຊູເພິ່ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເນາະ ເຮັດວຽກຄົນງ່າຍເພື່ອໃດ ໂອ້ ແນ່ ເຮັດແລ້ວ ແລ້ວມັນຝົນມາພ້ອມ ມັນຢ້ານແລ້ວ ເຊົາແລ້ວເນາະ ເຊົາແລ້ວ ໄປລະບັດນີ້ນະ ຊິຕົກ ຕົກຂອງອື່ນເດີ ຫາເວັ້ນ ໃສ່ໜ້າດີໆ ແມ່ນຢ່າເຮັດອາຟູອາຟະຊິ ອັນນັ້ນເປົ່າດີໆ ແລ້ວຍົກໄປໄວ້ນັ້ນ ອ້າວ ໂຕລະມັນບໍ່ເອົາອອກນ້ຳ ບັດເມື່ອລາວຂອງຝາກຂອງຕ້ອນລະແມ່ນເຄືອເຂົ້າຫໍ່ເດີ ພາກັນຕັດເອົາ ແມ່ນລະ ພີ່ນ້ອງໄປເບິ່ງ ເລີ່ມແຈ້ງເຂົ້າມາ ແຈ້ງເຂົ້າມາແລ້ວພີ່ນ້ອງເອີຍເນາະ ຢູ່ທາງພຸ້ນກໍມອບໃຫ້ທາງອ້າຍຕຽງຄຳ ທີມງານອ້າຍຕຽງຄຳກໍສົມທົບກັບເຂົາ ອັນພໍ່ແມ່ບ່າວບຸນນຳຢູ່ທີ່ບ້ານກາງເນາະ ຢູ່ພຸ້ນກໍລຸຍກັນຕັ້ງແຕ່ພຸ້ນແຫຼະພີ່ນ້ອງ ມື້ນີ້ກໍລຸກກັນແຕ່ 3 ໂມງພີ່ນ້ອງເອີຍ ເພິ່ນຕື່ນເຕັ້ນເນາະ ເພິ່ນຕື່ນເຕັ້ນຈະໄດ້ສະໃພ້ໃໝ່ ອ້າວ ໂດຍ ອັນ ອີໄປຈັດຢູ່ບ່ອນອັນເຮືອນຫຼຸດໄວ້ຫັ້ນຕິ ແມ່ນ ແລ້ວອັນ ເນາະ ບ່ອນນີ້ກໍຮຽງດີຄັກເນາະ ອັນນີ້ນະ ອັນນີ້ເຮັດບ່ອນຈອດລົດເອົາ ຈອດລົດນີ້ ໂອ້ ຈອດລົດເອົາ ພໍ ໄດ້ຍ້າຍໃໝ່ແນວອື່ນບໍ່? ບໍ່ທັນຍ້າຍ ມາແລ້ວກໍເຂົາລຽນໄປຕາມນັ້ນພຸ້ນແຫຼະ ຈີມໃສ່ຕາມເນາະ ແມ່ນແຫຼະ ພໍຢູ່ເທິງເຮົາລໍຖ້າເຕັນມື້ໜຶ່ງ ມື້ໜຶ່ງອັນເຕັນແຈ້ງມາແລ້ວ ເຕັນມາແລ້ວກໍເຮົາຮູ້ໂຕະຮູ້ຕັ່ງ ແລ້ວກໍຮູ້ບ່ອນເອົາເບຍໄປໄວ້ແຫຼະ ອັນນີ້ມາກ່ອນໄກ່ເດ້ ເບຍນີ້ກໍໄດ້ 20 ລັງກ່ອນພີ່ນ້ອງເອີຍ ຄັນບໍ່ພໍຄ່ອຍວ່າກັນຕື່ມ ກໍໜ້ອຍດຽວເນາະ 20 ລັງເນາະ ມີແຕ່ຊິບອກກຽມທາງໂຊເຟີລົດເຂົາແຫຼະພີ່ນ້ອງ ຫາກຽມ ເພາະບາງທີມັນມີຄົນຊ່ວຍເຮົາຕື່ມເນາະ ຜູ້ລະເລັກຜູ້ລະນ້ອຍພີ່ນ້ອງເອີຍ. ນີ້ເປັນເບຍພີ່ນ້ອງ. ບາງທ່ານເພິ່ນວ່າ ຈັດງານໃຫຍ່ໂຕມະໂຫລານເຮັດຫຍັງ ເອົາວົງດົນຕີຫຍັງ ມັນຈຸດປະສົງຂອງຜູ້ທີ່ເພິ່ນຢາກຊ່ວຍພີ່ນ້ອງເນາະ. ສະນັ້ນເຮົາບໍ່ຕ້ອງໄປຮ້ອນ ບໍ່ຕ້ອງໄປຮ້ອນຕົວໃສ່ຜູ້ທີ່ເຂົາຊ່ວຍພີ່ນ້ອງເອີຍ. ຫຼາຍຄອມເມັນຫຼາຍທ່ານວ່າເປີດບັນຊີບໍລິຈາກອີ່ຫຍັງ ເກີດມາຫາກໍເຫັນງານແຕ່ງເປີດບັນຊີບໍລິຈາກ. ຄັນຫາກໍເຫັນແລ້ວກໍໃຫ້ຈື່ໄວ້ເປັນຄັ້ງປະຫວັດສາດ ເພາະວ່າຄັ້ງນີ້ເປັນຄັ້ງປະຫວັດສາດທີ່ບໍ່ເຄີຍມີມາກ່ອນ. ເປັນງານດຽວງານທຳອິດຂອງປະເທດລາວທີ່ມີແບບນີ້ ຈາກຄົນທີ່ບໍ່ມີສົມມຸດຄົວຕົວເລກ ແລ້ວໄດ້ແຕ່ງງານ. ຈື່ໄວ້ ຈຳເອົາໄວ້ເປັນຄັ້ງປະຫວັດສາດ ບໍ່ມີໃຜເຮັດໄດ້ ບໍ່ມີໃຜເໝືອນ ແລ້ວກໍບໍ່ເໝືອນໃຜອີກ. ຈັ່ງຊັ້ນແຫຼະ ຜູ້ທີ່ອັນເພິ່ນຊ່ວຍ ຜູ້ທີ່ເພິ່ນບໍລິຈາກ ເພິ່ນກໍບໍ່ໄດ້ເວົ້າຫຍັງ ແຕ່ວ່າສ່ວນທີ່ຜູ້ບໍ່ບໍລິຈາກ ແຕ່ວ່າເປັນເລື່ອງເປັນລາວ ເປັນເດືອດຮ້ອນ ໜ້າອາຍພີ່ນ້ອງເອີຍເນາະ ລະອາຍໃຈ. ບໍ່ແມ່ນຂອງຕົວເອງກະຄືຂອງເຈົ້າຂອງຕົວເອງ ເອົາແທ້ເອົາວ່າ. ໂອ້ ຕາຍລະພີ່ນ້ອງເອີຍເນາະ. ຖືວ່າທຸກຄລິບນີ້ກໍຊິບໍ່ໄດ້ຕັດຕໍ່ເດີພີ່ນ້ອງ ຖ່າຍໄປແລ້ວເອົາລົງໃຫ້ທຸກຄົນໄດ້ເບິ່ງທຸກຂັ້ນທຸກຕອນເລີຍວ່າເຮົາເຮັດຫຍັງຢູ່ພີ່ນ້ອງເນາະ. ແນ່ ຍັງຕື່ມສອງຫຼັງ. ຕອນນີ້ກໍເລີ່ມແຈ້ງເຂົ້າມາແລ້ວພີ່ນ້ອງເນາະ ເລີ່ມເຫັນຮຸ່ງເຂົ້າມາແລ້ວ. ສຳເລັດ ນີ້ ສຳເລັດ. ໄດ້ໂອ້ລົມກັນໜ້ອຍໜຶ່ງເນາະ ເມື່ອກີ້ກໍວ່າຊິໂອ້ລົມກັນ ພໍດີເບຍມາຮອດກ່ອນພີ່ນ້ອງເອີຍ. ໂອ້ ແມ່ນແຕ່ເກົ່າ ເກົ່າເດ້ ປ້າຍລົດນີ້ ສົ່ງເບຍກໍ 92 92 ມາສົ່ງແຂກເຈົ້າບ່າວກໍ 94. ໂອ້ ປອກຕອນເຊົ້າເລີຍເນາະ. ອົດທົນເນາະ ບຶດໜຶ່ງກໍແຈ້ງແລ້ວເນາະ. ກ່ຽວກັນຂະໜາດ ນ້ຳນີ້ເປັນເນາະ. ໂດຍ ຈະຕັ້ງວົງໝ່ອງໃດ? ເອົາຢູ່ເທິງພຸ້ນເນາະ ເພາະວ່າຖ້າເຕັນມາກ່ອນ. ຢູ່ເທິງພຸ້ນເນາະ. ບ່ອນຊິປຸກເຮືອນ. ເອີ ຂ້ອຍຄິດວ່າປຸກຫັ້ນ. ບໍ່ ບໍ່ແມ່ນເທິງ. ມາເບິ່ງອັນພີ່ນ້ອງເຮົາ ເອີ້ນກັນມາລົມກັນຢູ່ພີ້ເອົາເນາະ. ເດີໃສ່ຜູ້ຍ່າຜູ້ຍິງເຮົານະ ເອົາຈັ່ງຊີ້ແຫຼະ ເອົາໃສ່ພູມິປະເທດຈັ່ງຊີ້ແຫຼະ. ພີ່ນ້ອງໂອ້ລົມກັນກ່ຽວກັບງານແຕ່ງເຮົາທີ່ຈະເກີດຂຶ້ນໃນໄວໆນີ້ເນາະ. ເພາະວ່າອີກບໍ່ເທົ່າໃດຊົ່ວໂມງ ເຮົາກໍຈະລໍຕ້ອນຮັບແສງອະລຸນວັນໃໝ່ ແລ້ວກໍເລີ່ມງານຂອງພວກເຮົາແລ້ວພີ່ນ້ອງເອີຍ. ຈັ່ງຊີ້ແຫຼະພີ່ນ້ອງ ບໍ່ມີອັນ ອີຫຍັງກໍເພິ່ນເອີ້ນ ບໍ່ມີບ່ອນອັນ ສະໃດກໍເມື່ອກີ້ລົມກັນຮອດຈັ່ງໃດກໍ ອັນວ່າເລື່ອງອັນເຈົ້າບ່າວຫັ້ນໄດ້ເທົ່າໃດກໍ ເພິ່ນທຳອິດເພິ່ນວ່າມີເງິນເທົ່າໃດກໍ ມີເງິນ 2 ລ້ານ ມີເງິນ 2 ລ້ານ. ແຕ່ສຸດທ້າຍມາບໍ່ມີ ແຕ່ສຸດທ້າຍມາບໍ່ມີ ນ້ຳມັນຕົວຈິງກໍບໍ່ມີ. ຄືແນວນີ້ຊະເນາະ ແນວໃດກໍເຮົາໄດ້ລົງເຮືອລຳດຽວກັນແລ້ວ ເປັນທ້ອງແຜ່ນດຽວກັນແລ້ວ. ກະຄວາມຈຳເປັນກະເປັນຈັ່ງຊັ້ນແຫຼະ ເມື່ອກ່ອນເນາະ ເມື່ອກ່ອນແທ້ ເພິ່ນກໍມີແທ້ເລື່ອງເງິນຫັ້ນນະ ເພາະເພິ່ນໄປຈ້າງເນາະ ຮັບຈ້າງໄດ້ເງິນ 2 ລ້ານປາຍ ບັດນີ້ເພິ່ນກໍໄປມາຫາສູ່ສາວລີແດ່ ກໍຊື້ຂອງຢູ່ຂອງກິນ ຊື້ຂອງຝາກຂອງຕ້ອນ ໃຫ້ພໍ່ເຖົ້າພໍ່ແກ່ຜູ້ທີ່ເພິ່ນອັນໄປປ່າຫັ້ນນະ. ກໍເພາະ ກໍຖືວ່າເປັນຄວາມອັນ ຄວາມຮັກຄວາມແພງຂອງເຂົາ. ແລ້ວບັດນີ້ກໍມາເບິ່ງແລ້ວກໍຍັງເຫຼືອຢູ່ແສນປາຍ ແສນປາຍ ແລ້ວເມື່ອວານນີ້ກໍ ໄປຕັດຢາງລົດ ໄປຕັດຢາງລົດນັ້ນ ເອົາພານໄປເອົາເຄື່ອງແດ່ ໄປເອົາຫຍັງນຳຫັ້ນເນາະ. ແລ້ວບັດນີ້ເພິ່ນກໍບອກແລ້ວວ່າຕັດຢາງລົດແດ່ ມັນກໍໝົດໄປນະ. ຊັ້ນໃນເມື່ອເປັນແບບນີ້ແລ້ວ ເລື່ອງຢາກບໍ່ຢາກຕາມຮີດຕາມຄອງເນາະ ເພິ່ນກໍຊິເອີ້ນກັນມາຖາມເນາະ. ເຈົ້າບ່າວເຈົ້າສາວມັກກັນອີ່ຫຍັງຕ່າງເນາະ ດ້ວຍຄວາມພໍອົກພໍໃຈບໍ່ ຫຼືວ່າມີການບັງຄັບບໍ່ ມັນກໍຊິຜ່ານຂັ້ນຕອນນັ້ນຕໍ່ໄປ. ຫຼັງຈາກນັ້ນຕໍ່ໄປກໍຊິ ໂອ້ ຫຼັງຈາກເຂົາຈະຕົກລົງປົງໃຈກັນແລ້ວ ກໍຈະມາເວົ້າເລື່ອງຄ່າດອງເນາະ. ກໍຕ້ອງຖາມຢາກບໍ່ຢາກເລີຍ ມັນຕ້ອງແມ່ນອັນບ່າວບຸນນຳນີ້ເປັນຄົນທີ່ຈະເປັນຕົວແທນຫັ້ນແຫຼະເນາະ. ທີ່ວ່າເຂົາເຈົ້າກໍບໍ່ມີພໍ່ມີແມ່ ພໍ່ແມ່ເຂົາເຈົ້າກໍເປັນຈັ່ງຊັ້ນແຫຼະ ຄືເຮົາເຫັນນັ້ນແຫຼະ. ບໍ່ຈັກທານ້ຳແດງເຂົ້າແປ້ງມາຫຍັງນະ ບໍ່ຖືກເສື້ອກໍມີແຫຼະ ແນວນັ້ນແຫຼະ. ສະນັ້ນອັນນີ້ກໍຊິຫ້ອງຫັ້ນກໍຊິບອກວ່າປະມານ 900,000 ເນາະ 900,000 900,000 ແລ້ວບັດນີ້ຄັນຖືກເງິນບາດນີ້ກໍຖືກຢູ່ພັນປາຍເນາະ. ປະມານພັນປາຍ ພີ່ນ້ອງເອີຍ 900,000. ສະນັ້ນເຮົາເນັ້ນເອົາເຂົາເຈົ້ານີ້ມາສ້າງມາສາ ບໍ່ແມ່ນເນັ້ນເອົາມາແບບ ເອົາມາສ້າງມາສາ ມາເບິ່ງແຍງ ແມ່ນແຫຼະ ມາດູແລມາພັດທະນາພໍ່ທອງເຫຼືອງ. ຄັນເຂົາເຈົ້າໄດ້ດີມີໜ້າ ຕໍ່ໜ້າເຮົາກໍຈະໄດ້ເພິ່ງພາອາໄສເຂົາເຈົ້າຫັ້ນແຫຼະ. ບັດເຮົາເຖົ້າເຮົາແກ່ ອັນນີ້ແຫຼະເຂົາວ່າ ທຸກສິ່ງທຸກຢ່າງທີ່ຈະເກີດຂຶ້ນຢູ່ເບື້ອງໜ້ານີ້ບໍ່ມີໃຜຮູ້ ເຜີໆເຂົາອາດຈະເປັນຜູ້ບໍລິຫານບໍລິສັດທ່ອງທ່ຽວໃນຕໍ່ໜ້າກໍເປັນໄປໄດ້ ເຮົາກໍອາດຈະບໍ່ເຫັນ. ເພາະຕອນນີ້ເຮົາກໍກຳລັງຄິດວ່າຈະໃຫ້ມັນເກີດເປັນແຫຼ່ງທ່ອງທ່ຽວ ແລ້ວກໍອາໄສເຂົາພັດທະນາ. ສະນັ້ນ ບ່າວບຸນນຳກໍຈະໄດ້ບອກວ່າປະມານ ບໍ່ແມ່ນປະມານແຫຼະ 900,000 ເນາະ. 900,000 ແລ້ວກໍຂໍໃຫ້ທາງພີ່ທາງນ້ອງເຮົາພີ້ ແລ້ວກໍສຳຄັນກັບລາວເຮົາແຫຼະເນາະ. ໂອ້ຍ ດຽວນີ້ລູກຫຼານກໍເລື່ອງເງິນນີ້ກໍບໍ່ມີແຫຼະ ກໍຈະວ່າຊີ້ເນາະ. ເລື່ອງອັນ 900,000 ນັ້ນກໍພໍມີ ແຕ່ວ່າຊິຂໍເພີ່ມຕື່ມຊະຈັກ 99,000 ຊະ ໃຫ້ເປັນ 999,000 ຊະ ຕໍ່ຍອດ. ແຕ່ວ່າ ເກົ້າຄ້ຳເກົ້າຄູນເນາະ. ແມ່ນແຫຼະ ແຕ່ວ່າເງິນໂຕນີ້ໃນກ້ອນນັ້ນກໍຊິໄດ້ເອົາມາໃຫ້ຜູ້ກ່ຽວນີ້ກຽມເນາະ. ແບບວ່າເງິນນ້ອງແຕ່ງນ້ອງວ່າຊັ້ນຊະ ຂອງຜູ້ກ່ຽວກໍບໍ່ມີເດ້ເນາະ. ສະນັ້ນແຫຼະ ແຕ່ວ່າພີ່ນ້ອງເຮົາກໍເດີນທາງມາແຕ່ໄກ ກໍດີອົກດີໃຈຫັ້ນແຫຼະ ເຖິງວ່າບໍ່ມີຫຍັງມາຊ່ວຍ ກໍມີກຳລັງຈິດກຳລັງໃຈນີ້ແຫຼະສຳຄັນທີ່ສຸດຫັ້ນແຫຼະ ມາຊ່ວຍເຫື່ອຊ່ວຍແຮງຈັ່ງຊີ້ແຫຼະ. ແລ້ວກໍ ມາເຮີມກັນໄດ້ ນັ້ນແຫຼະ ແລ້ວກໍໃຫ້ຈື່ໄດ້ ບໍ່ແມ່ນວ່າ ໂອ້ ເພີ່ມ 9 ລ້ານໄດ້ 9 ລ້ານນີ້ບໍ່ຮັບຜິດຊອບເດີ. ລຸງເວົ້າຫຼາຍ 9 ລ້ານ. ຂໍ 999,000 ຊະ ຊີ້ເດີ. ໂດຍ ຄືວ່າຜູ້ໃຫຍ່ນະ ເວົ້ານຳຜູ້ໃຫຍ່ ໂອ້ ລູກຫຼານກໍຊິ ຄັນວ່າ 900,000 ເນາະ ກໍຊິຂໍຂຶ້ນຕື່ມຊະ ຂໍຕໍ່ຍອດຊະ ໃຫ້ມັນຮັ່ງມັນມີ ໃຫ້ມັນຂຶ້ນມັນເກີນ ເອົາຕື່ມ 99,000 ມາບວກໃສ່ເປັນ 999,000 ກີບຊະເນາະ ວ່າຊີ້ເດີ. ແລ້ວກໍວ່າຈັ່ງຊັ້ນແຫຼະ ລ້ານ 900,000 ເຈົ້າເປັນຄົນເວົ້ານະ. ບໍ່ ກໍວ່າຫັ້ນລາວໄດ້ເປັນຄົນເວົ້າ ເປັນຄົນເວົ້າກັບອັນຜູ້ໃຫຍ່ ແຕ່ວ່າເລື່ອງເງິນນີ້ໃຫ້ເຂົ້າໃຈວ່າເງິນບ່າວບຸນນຳຊິອອກໃຫ້ເພິ່ນເນາະ. ເອົາໃຫ້ອັນຜູ້ປ້າຜູ້ໃຫຍ່ ປ້າໃຫຍ່ລາວຫັ້ນເອົາ. ອໍ ເນາະ ນີ້ແຫຼະກໍເປັນມອບເນາະ ມອບ. ອັນຫ້ອງອັນຂໍນີ້ກໍຄືໃຫ້ອ້າຍເຂົານີ້ ຂໍ ຄຳເວົ້ານີ້ຕ້ອງຜູ້ນີ້ ຕ້ອງແມ່ນຜູ້ນີ້ຜູ້ນັ້ນກໍ ມັນກໍເວົ້າບໍ່ອອກເນາະ. ແນວນີ້ເຮົາຈະເຮັດແບບງ່າຍໆ ບໍ່ມີການຂໍຂຶ້ນ ບໍ່ມີການຂໍລົງ ມີແຕ່ຂໍຂຶ້ນຢ່າງດຽວເດີ. ມີແຕ່ຂໍຂຶ້ນ. ເຮົາວ່າເກົ່າ ແຕ່ວ່າແບບໄທບ້ານເຮົາມັນມັກມີຮີດເນາະ. ສົມມຸດວ່າເຮົາຮູ້ແລ້ວ ເຮົາລົມກັນແລ້ວວ່າ 5 ລ້ານຊີ້ນະ ອ້າຍ ຂໍຫຼຸດລົງໄດ້ບໍ່ ຈັກ 4 ລ້ານ 5 ຈັກອີ່ນະຫັ້ນນະ ບໍ່ ເຮົາເວົ້າເດັດຂາດ. ມີແຕ່ວ່າ ໂອ້ ຊັ້ນກໍ ຊັ້ນກໍຊິຂໍເພີ່ມຢ່າງດຽວເລີຍ ແລ້ວເຮົາກໍຕັດບາດດຽວເລີຍ ໃຫ້ມັນງ່າຍໆເລີຍ. ຂໍຄ້ຳຂໍຄູນ. ອັນນີ້ແຫຼະເປັນບົດຮຽນເດີ ເລື່ອງອັນພີ່ນ້ອງເຮົານະ ຢ່າສູ່ຕໍ່ລົງເດັດຂາດ ກໍຕໍ່ຂຶ້ນຕໍ່ລົດ. ຕໍ່ຂຶ້ນນີ້ມັນຂຶ້ນເດ້ ແມ່ນ ຕໍ່ລົງມັນລົງ. ແມ່ນ ຍົງໆນັ້ນເນາະ. ແມ່ນ. ແຕ່ຢູ່ຊຸມມື້ນີ້ເຂົາເຮັດດອງເຮັດຫຍັງ ເຂົາກໍສອງພໍ່ສອງແມ່ໄປລົມກັນແລ້ວມັນມາ. ແມ່ນ. ຈຶ່ງໄດ້ຍອງ. ແມ່ນ. ສອງພໍ່ສອງແມ່ຕົກລົງກັນ ສົມມຸດວ່າ 4 ລ້ານເນາະ ຄືບັດນີ້ຕ້ອງແມ່ນຍອງ 4 ລ້ານ 9 ແສນ. ຄືວ່າເລື່ອງດອງອັນສາວນົກເນາະ ເອີ້ນມາລົມກັນເລີຍພີ່ນ້ອງ ເອີ້ນກັນລົມກັນຊະນີ້ແຫຼະ. ແນວໃດກໍຢ່າເດີ ຂ້ອຍຊິເອົາ 5 ລ້ານເດີ ພ້ອມທີ່ 5 ລ້ານ ແລ້ວກໍຄຳຫັ້ນ 1 ບາດເນາະ ຕອນນັ້ນເນາະ. ແລ້ວກໍລົມກັນ ຄືບໍ່ຄິດວ່າຊິອັນ ເຂົາກໍຊິເອົາຊ່ຳນີ້ໄດ໋ ບາດສຸດທ້າຍໄປເວົ້າກັນນະ ທາງອັນເຂົາເພື່ອວ່າຕາມຮີດຕາມຄອງເຂົາເຄີຍຕໍ່ເນາະ ເພິ່ນວ່າຊັ້ນ ເວົ້າເພື່ອຕໍ່ ແລ້ວມື້ນີ້ເພິ່ນກໍວ່າ ອັນກໍຊິທາງພີ່ກໍຊິຂໍອັນ 6 ລ້ານຊະຫັ້ນນະ. ປາດເຕ ບໍ່ແມ່ນແນວແລ້ວນີ້ນະ ຕໍ່ຂຶ້ນເນາະ. ຖ້າເຮົາລົມກັນແລ້ວນະ 5 ລ້ານ ເພື່ອຢາກໃຫ້ມັນງ່າຍວ່າປັບໆໆໆພ້ອມກັນຫັ້ນນະເນາະ. ແລ້ວອັນນີ້ກໍຊິຂໍເພີ່ມຕື່ມ 99,000 ແບບນີ້ນີ້ແຫຼະ. ບັດນີ້ເຂົາວ່າ 6 ລ້ານ ປາດໂທ້ ຕົວນີ້ກໍວ່າ ຊັ້ນກໍຢ່າແຫຼະ ຊັ້ນກໍຊິຂໍເພີ່ມເປັນ 6 ລ້ານກັບ 90,000 ວ່າຊີ້ແຫຼະ. ເຂົາຈຶ່ງ ໂອ້ ແມ່ນຫວາ ບໍ່ເຄີຍມີຈັກເທື່ອຫັ້ນນະ. ອາໂລ ຍົງ ແດັກໆ ພໍດີກຳລັງລົມວຽກ ແດັກຊິຫຸ້ນເອົາ ໂດຍ ຂອບຄຸນ ຂອບຄຸນ ດຽວກ່ອນຊິຢູ່ນະ. ໄປຂໍອະນຸຍາດເບິ່ງວິດີໂອກ່ອນເດີ ແບບພໍດີເຂົາເຈົ້າໂທເຂົ້າມັກຊິຕັດເນາະ ເພາະວ່າຕອນນີ້ ອໍ ໂອເຄເນາະ ຖືວ່າເຫັນກັນໝົດທຸກຄົນແລ້ວພີ່ນ້ອງເອີຍ ຖືວ່າມາຕອນນີ້ກໍໂອ້ລົມກັນເນາະ ວ່າເລື່ອງສິນສອດຄ່າດອງນະພີ່ນ້ອງເອີຍ. ກິນລ່ອງສຸກອງເພິ່ນ. ຄືແນວນັ້ນແຫຼະເນາະ ແລ້ວທາງອັນພີ່ນ້ອງທັງສອງຝ່າຍເດ້ ກະເຫັນດີເຫັນພ້ອມ ຫຼືວ່າຢາກເພີ່ມເຕີມອັນໃດກະບອກກັນຕື່ມ. ຂໍເພີ່ມເຕີມ ຕໍ່ຍອດນີ້ ຕໍ່ຍອດຫັ້ນແຫຼະ. ຕໍ່ຍອດ 9 ແສນເນາະ. 99 ພັນ. 99 ພັນ. ຍັງຫັນດຽວໜຶ່ງ ແລ້ວກໍຍ້ອງໃສ່ຕື່ມ ແລ້ວກໍແລ້ວ ເປັນລ້ານຊະ. ບໍ່ ບໍ່ ບໍ່ໄດ້ເລີຍ. ມັນຢູ່ໃນເກົ້າ. ຄັນຖ້າວ່າລ້ານນີ້ ມັນຈະໄດ້ຕໍ່ຂຶ້ນຕື່ມເກົ້າຫັ້ນນະ. ເກົ້າຄຳເກົ້າຄູນ. ຄັນວ່າລ້ານໜຶ່ງກັບ 99 ພັນໂລດ ຄັນວ່າລ້ານເນາະ. ຊີ້ນະ. 999 ນີ້ຖືກ. ບໍ່ ແທ້ຈິງແລ້ວບໍ່ຢາກໃຫ້ມັນມີເລກອັນອື່ນປົນນະ. ບໍ່ຢາກໃຫ້ມີ. ຄັນວ່າຊິຫຼັກລ້ານນີ້ຕ້ອງແມ່ນ 9,999,000 ນະ. ຄັນມັນ 99,999,000 ນະ ແຕ່ວ່າ 999 ນີ້. ຍອມຮັບອັນນີ້ລະເປັນອັນເລື່ອງອັນນີ້ແທ້ ວ່າຄວາມເຊື່ອເນາະ ກະເປັນຕາເຊື່ອເດ້. ອັນນີ້ຄັນເຮົາເອົາກັນແບບງ່າຍໆ ແລ້ວກະມັນກະງ່າຍເດ້. ແມ່ນໆໆ. ບາງຄົນນະເຫັນບໍ່ ບາງຄົນມາຂໍກັນນະ ຂໍໄປມາຜູ້ໃດສ່ຳໃດມື້ນັ້ນເນາະ ມື້ຂໍນະ ບໍ່ຕົກບໍ່ແຕກກັນ ບໍ່ແຕກກັນ ແລ້ວກໍເກີດມະລຸຍົວະຍະໄປ. ເຮັດໃຫ້ມັນງ່າຍກໍງ່າຍ ເຮັດມັນຍາກມັນກໍຍາກ ແບບຄົນເຮົາລົມກັນເນາະ. ແມ່ນແຫຼະ. ງ່າຍກໍ ແບບຊື້ເຄື່ອງຊື້ຂອງເນາະ ຍາກຫຼາຍ ມັນກໍ ອັນນີ້ຄືຈະຂໍສະເໜີເນາະ ໜຶ່ງມື້ອັນລາຍການໃຊ້ຈ່າຍຫັ້ນນະ ກໍຖືວ່າດົນຕີຫັ້ນກໍຖືກຢູ່ 3 ລ້ານ 5 ແລ້ວບວກນ້ຳມັນຫັ້ນກໍຖືເປັນ 4 ລ້ານຫັ້ນແຫຼະ ເພາະເຮົາໄດ້ໃຊ້ນ້ຳມັນຕິດຈັກເນາະ. ເຕັນຫັ້ນກໍບໍ່ຮູ້ລາຄາເທື່ອ ເອົາມາໂລດ ອີ່ຫຍັງຕ່າງ ລະເບຍ ອີ່ຫຍັງຕ່າງກໍຈະໄດ້ເຊັກໄວ້ຫັ້ນແຫຼະ. ຮອດຍາມນັ້ນກໍ ຄັນວ່າພີ່ນ້ອງ ຄັນວ່າມີນ້ຳຈິດນ້ຳໃຈຢາກຊ່ວຍກໍຍິນດີນຳໃດ໋. ຄັນບໍ່ຊ່ວຍແຕ່ເຮົາກໍຊິຊອກຖ່າຍຄລິບຈັ່ງຊີ້ແຫຼະ ຫາເງິນມາໃຊ້ໜີ້ໃຊ້ສິນ ເປັນປີຕິຈຶ່ງຊິແລ້ວ. ແຕ່ແລ້ວກໍຫາກມີທາງຜູ້ໃຫຍ່ໃຈດີເພິ່ນກໍຊ່ວຍເຮົາເນາະ. ເພິ່ນກໍຊ່ວຍ ບໍ່ວ່າຈະຢູ່ພາຍໃນ ຫຼືວ່າພາຍໃນ ແລະ ຕ່າງປະເທດ ຊາວລາວຊາວໄທເຮົາ ພຸ້ນແຫຼະ ຮອດແຕ່ສະຫະລັດອາເມລິກາເພິ່ນກໍຊ່ວຍ ຄົນລາວເຮົາກໍຊ່ວຍ ຖືວ່າກໍເປັນບຸນຂອງເຂົາເຈົ້າຫັ້ນແຫຼະ. ອັນນັ້ນແຫຼະ ກໍຖືວ່າຈຳນວນກໍຖືວ່າກໍພໍຫຼາຍພໍສົມຄວນ ເພາະວ່າບໍ່ໄດ້ຈົດບັນຊີເທື່ອ ເພາະຈົດແລ້ວແຕ່ວ່າບໍ່ໄດ້ອ່ານເບິ່ງ ຮອດວ່າສະຫຼຸບງານຫັ້ນແຫຼະ ວ່າເຮົາຈະໄດ້ຈ່າຍເທົ່າໃດ ແລ້ວຊິມາເບິ່ງມັນຊິເຫຼືອເທົ່າໃດ ຫຼືວ່າບໍ່ ຊິ ຄັນວ່າເຫຼືອກໍຄືຊິບໍ່ເຫຼືອດອກ. ແມ່ນ ນີ້ກໍດີໃຈແຫຼະ ສຳຄັນດີໃຈ ເປັນປະຫວັດສາດ. ແມ່ນແຫຼະ ຄັ້ງປະຫວັດສາດມື້ນີ້ນີ້ ຈະມີນັກຂ່າວເນາະ ມັນຈະມີນັກຂ່າວເມືອງ ມັນຈະມີຕົວແທນຂອງເມືອງເຮົາມາເນາະ ແລ້ວກໍຈະມີນັກຂ່າວທາງອັນພາກໃຕ້ເຮົາຂຶ້ນມາ ຫຼາຍຄົນໃດ໋ ກໍຖືວ່າທາງ ຄືລົມຫຼິ້ນມື້ວານນີ້ແຫຼະ ທາງໜ້າດິນ ແລະກໍທາງອາກາດ ຈະມີການຖ່າຍທຳໝົດມື້ນີ້ນະ ຊ່ວງໄລຍະ ໂດຍທີ່ສຳຄັນຂອງເຂົາເຈົ້າກໍຈະຖ່າຍ ທາງເທິງກໍຈະບິນຖ່າຍໂດຍໂດຣນ ທາງລຸ່ມກໍຈະຖ່າຍໂດຍກ້ອງ ໂດຍວິດີໂອ ຫຼາຍໆຢ່າງ ຊ່ອງ ຫຼາຍໆຊ່ອງຊິເຂົ້າມາມື້ນີ້. ອັນນັ້ນແຫຼະ ຄັນວ່ານີ້ເດ້ ຄັນວ່າເບຍນີ້ກໍ ໂອ້ ບໍ່ພໍເດ້ ເອົາມາຕື່ມ ຊ່ວຍກັນຜູ້ລະລັງຊີ້ກໍດີໃຈນຳເດ້ 10 ຄົນກໍ 10 ລັງເດ້. ການຢູ່ການກິນເຮົາເດ້ ມັນແນວໃດ? ເວົ້າເລື່ອງຊີ້ນເລື່ອງ ການຢູ່ການກິນແລ້ວມັນ ໃຫ້ແມ່ອອກຕະຫຼາດຢູ່ພຸ້ນແລ້ວ ເອົາຊີ້ນຫັ້ນ ກໍວ່າຄວາມບໍ່ມີເຮົາເນາະ ກໍຊື້ຊີ້ນຫັ້ນ 2 ລ້ານ ຊີ້ນຫັ້ນນະ ແລ້ວເຂົາເຈົ້າກໍຟັກ ເຮັດຟັກແດ່ ແລ້ວກໍເອົາເຮັດແກງກະດູກອີ່ຫຍັງຕ່າງແດ່ຫັ້ນນະ ມາຂຶ້ນໂຕະ. ແລ້ວເຂົາເຈົ້າຄົວຢູ່ບ້ານພຸ້ນ. ເພາະວ່າເຂົາເຈົ້າຟັກຢູ່ພຸ້ນ ແລ້ວມາ ເຮັດຢູ່ບ້ານ ເຮັດຢູ່ບ້ານ ແລ້ວຊິມາຄົວຢູ່ ມາຄົວຢູ່ ແມ່ນແຫຼະ ມາຄົວຢູ່ນີ້. ແຕ່ວ່າ ອັນນີ້ຈະງອງອະໄລ. ເຮົາກໍມີ ແຕ່ວ່າ ມື້ຄືນນີ້ກໍລົມກັນ ອ້າຍກໍລົມກັນ ອ້າວ ເວົ້າເລື່ອງອາຫານການກິນນີ້ ຂຶ້ນໂຕະຂຶ້ນຕັ່ງນີ້ ເອົາຢູ່ໃສ ກໍບໍ່ຖາມເນາະ. ຖືວ່າໄດ້ກຽມກັນແລ້ວ ແລ້ວມີແຕ່ວຽກສຳຄັນທີ່ວ່າພວກເຮົານີ້ຈະຕ້ອງເຮັດນີ້ ໜຶ່ງ ຄືຈັກໜ້ອຍນີ້ຊິແລ່ນອອກໄປເອົາໝໍ້ຊຶ້ງເນາະ ເອົາມາໜຶ້ງເຂົ້າ ເອົາໝໍ້ໃຫຍ່ເລີຍ ອັນໜຶ່ງ ອັນທີສອງມາ ຢາກໃຫ້ອັນນີ້ ອັນມີກອງໄມ້ກອງໜຶ່ງຢູ່ຫັ້ນນະເນາະ ຢ່າພາກັນເອົາອອກມາພີ້ ເອົາມາກອງໃຫ້ໝົດ ຍັງກອງນ້ອຍກອງໜຶ່ງຢູ່ເທິງກ່ອນເນາະ ເອົາມາ ເພາະວ່າຕື່ມຈັກໜ້ອຍເຕັນເຮົາກໍຊິເຂົ້າມາ ດົນຕີເຮົາກໍຊິເຂົ້າມາ ອີ່ຫຍັງຕ່າງຫັ້ນນະ ຊ່ວຍກັນຫັ້ນແຫຼະ. ແລ້ວມີແຕ່ຢ່າລືມອັນ ໃຫ້ເຈົ້າຊື້ເຂົ້າຕົ້ມເຂົ້າໜົມມາໃສ່ອັນ ພາຂວັນເນາະ ພາຂວັນ ເພາະວ່າວຽກອັນນັ້ນອັນນີ້ຍັງ ເບິ່ງ ບອກເຂົາອີ່ແມ່ກ່ອນເນາະ. ໝາກປີເຮົາບໍ່ໄດ້ຊອຍ. ເອະ ມັນຊິມີເຊື້ອໃສ່ບໍ່? ປາປີນ ຊາໝູບໍ່ໄດ້ ເຮັດລາບ ບໍ່ໄດ້ ເຮັດລາບ ລາບ ລາບ ລາບໃສ່ປີນ ຄັນບໍ່ອັນນັ້ນກໍເອົາໄວ້ໃຫ້ເຂົາຄົວກິນທີ່ເອົາ ອັນນີ້ແຫຼະ ເອົາມາໄວ້ກໍເພື່ອ ຖ້າເປັນຂອງກິນເຫຼືອກໍເປັນ ເຄີຍເປັນສັນຍານທີ່ດີຂອງຊີວິດຄູ່ເຂົາ ເຫຼືອກິນເຫຼືອໃຊ້ ມີອັນແລ້ວງານກໍຍັງມີອັນເຫຼືອຫັ້ນນະ ນີ້ແຫຼະ ສຳຄັນແລ້ວ ໝາກປີນີ້ເປັນສັນຍາລັກທີ່ດີອີກເດ້ ເພາະວ່າຄຳວ່າປີນະ ມັນຕະຫຼອດ ເກີດເທື່ອຊ່ຳນີ້ນີ້ແຫຼະ 12 ເດືອນ ເຮົາເຮັດຫຍັງກໍຢູ່ໃນ 12 ເດືອນນີ້ແຫຼະ ຫັ້ນນະ ເປັນສັນຍາລັກທີ່ດີແລ້ວ ພວກເຈົ້າເອົາມານີ້ກໍຊົມເຊີຍເນາະ ສ່ວນອີ່ຫຍັງຕ່າງ ເອົາຜັກກູດເອົາມາຊອກເບິ່ງ ຊັ້ນບໍ່ມີ ພາກັນແວ່ມາ ດີລະທີ່ບໍ່ໄດ້ເອົາມາຜັກກູດນະ ຜັກກິນມັນງອກ ມັນພຸດງອກເຂົາເນາະ ມັນງອກ ແມ່ນແຫຼະ ມັນບໍ່ຄັກ ບໍ່ໄດ້ປ້ອນຫຼາຍ ຜັກກູດ ມາກິນເຮົາທຳມະດາຊິ ຖືວ່າຈັ່ງຊັ້ນເນາະ ຊັ້ນກໍຊິໄດ້ໄປເອົາອັນນັ້ນກ່ອນ ແລ້ວກໍເອົາເຂົ້າຕົ້ມເຂົ້າໜົມເນາະ ເອົາເຂົ້າໜົມນີ້ ເອົາເຂົ້າໜົມແບບໃດວະ? ເອົາບອກເຂົາເຈົ້າ ເຂົາເຈົ້າເອົາຊື້ ຄັບ ບອກທາງ ເຂົ້າໜົມມາໃສ່ ຜ້າປັ້ນຜ້າຫຍັງ ເຂົ້າຕົ້ມ ເຂົ້າຕົ້ມກໍອີກຢ່າງ ຈັກໜ້ອຍກໍຊື້ຕະຫຼາດ ຈັກໜ້ອຍ ສາລີ ລ້າງໜ້າເດີ ລ້າງໜ້າ ຈັກໜ້ອຍຊ່າງຕັ້ງໜ້າຊິມາເດີ ອາບນ້ຳເລີຍນະ ອາບນ້ຳລ້າງໜ້າ ແລ້ວກໍຊິໄປກຽມສາຍໄຟເດີ ເພື່ອຢ້ານຫຍັງ ຢ້ານມັນບໍ່ບົດຕິ ເນາະ ຟ້າແຈ້ງຢູ່ແລ້ວ ນັ້ນແຫຼະ ຟ້າບໍ່ບົດຕິເວີຍ ຄັນວ່າ ເພາະເຮົາຈະເລັ່ງນຳໃຊ້ເນາະ ເພາະຢ້ານມັນ ຄັນຟ້າບົດບໍ່ມີນ້ຳໃຊ້ເດ້ ເພາະເຮົາໄດ້ໃຊ້ພະລັງງານຈາກແສງອາທິດເດ້ ນັ້ນໆເນາະ ເລີກລາກັນ ແລ້ວກໍຊິວຽກໃຜວຽກມັນ ເຮົາລະໄປ ຈຸດໜຶ່ງກໍຂຶ້ນໄປມ້ຽນເອົາໄວ້ລຸ່ມນີ້ ເພາະວ່າແລ້ວເບິ່ງທາງເຂົ້າເດ້ ທາງເຂົ້າ ຄັນວ່າມັນຈໍດແລ້ວກໍພາກັນຍະອັນໄມ້ອອກທາງເຂົ້າ ເພາະວ່າລົດມັນຊິເຂົ້າທາງນັ້ນເດ້ ນັ້ນແຫຼະ ຖືວ່າທ່ານຜູ້ຊົມເນາະ ຄືວ່າຕອນນີ້ເຮົາກໍໄດ້ໂອ້ລົມກັນເປັນທີ່ຮຽບຮ້ອຍພີ່ນ້ອງເອີຍ ກໍຖືວ່າສຳເລັດເສັດສິ້ນກັນໄປພີ່ນ້ອງເອີຍ ໄດ້ໂອ້ລົມກັນໃນການທີ່ວ່າຈະຈັດວຽກງານອີ່ຫຍັງຕ່າງ ໂອ້ ຝົນນີ້ກໍພໍດີ ຫ້ອຍອັນຂີ້ຝຸ່ນເດ້ນີ້ນະ ເຂົ້າມາທາງນີ້ ລົດນະ ໂອ້ ເນາະ ເຮັດແນວໃດວະ ຫຶ ຈັກແນວຕັດອອກ ແຕ່ວ່າທີ່ຈິງໄມ້ໂກນກໍ ເອົາຈັກມາຕັດກໍໄດ້ ລາວມີແຜນໄດ້ໃຊ້ບໍ່ໄມ້ຕົວນີ້? ບໍ່ໃຊ້ລະ ເອົາໄວ້ເຮັດອັນຟືນເຮັດຫຍັງ ຕັດອອກຈາກເກີນັ້ນ ຕົວນີ້ເນາະ ເປັນບັນລາວ ແມ່ນລະ ຕັດເປັນບັນລາວ ເຮົາຈະເອົາຈັກມາຕັດກ່ອນ ເປັນລົດໄປບ້ານ ຄັນຊິເອົາດົນຕີໄວ້ນີ້ເລີຍນີ້ ສຳວ່າບໍ່ໄດ້ເນາະ ບໍ່ໄດ້ເນາະ ໂອ້ ກຶ່ງກໍໄດ້ບໍ່? ຢາ ເບິ່ງເຮົາຊ່ວຍກັນອັນ ເອົາໄມ້ມາງັດ ງັດ ງັດແລ້ວລົງທາງນັ້ນບໍ່? ລົງໄປໄວ້ລຸ່ມພຸ້ນເລີຍບໍ່? ຄັນບໍ່ມີອັນເສົາຢູ່ນີ້ເນາະ ແມ່ນ ເສົາຢູ່ນີ້ໄວ້ບໍ່? ບໍ່ ເຮົາຫາມເສົານີ້ອອກແລ້ວງັດລົງໄປນີ້ບໍ່? ໄດ້ເດ້ ມັນມັດເທື່ອລະສົນເນາະ ມັນຕັດແລ້ວຄັກເນາະ ເນາະ ເຂົາກໍບໍ່ອະນາໄມໃຫ້ໄດ້ມື້ນັ້ນກໍໄດ້ເນາະ ເພາະລົດມັນຊິເຂົ້ານີ້ເດ້ພີ່ນ້ອງເອີຍ ຕັດນີ້ແທ້ ຕັດນີ້ຍັດເຂົ້າມານີ້ ຈັກຢູ່ນີ້ບໍ່ມີ ຈັກນັ້ນເຂົາເອົາໄປໄວ້ຢູ່ບ້ານຫັ້ນນະ ຈັກນະ ເພາະມັນເອົາໄວ້ພີ້ມັນຢ້ານມັນຊິເສຍເດ້ ເພາະເຂົາໄປຜ່າໄມ້ຢູ່ປ່າສະຫງວນພຸ້ນນະ ເຂົາມັນ ເບິ່ງຊັ້ນຊິ ປ້າເນາະ ຈັກກໍໄດ້ມີເນາະ ເອົາຈັກເຂົ້າມາປາດ ດີແທ້ກໍດີຢູ່ ມັນບໍ່ໄປກໍ ເອົາ ເຮົານີ້ ເຮົາເອົາໄມ້ຫຼ່ຽມມາງັດເບິ່ງບໍ່? ລົກກິງໄປພຸ້ນເບິ່ງ ກິງໄປພຸ້ນນະ ກິງທາງນັ້ນ ມັນໄປ ກິງໄປແບບ ລອງເບິ່ງດູ ເອົາລອງເນາະ ໄດ້ຫຼືບໍ່? ມາ ໃສ່ໄມ້ກ່ອນແດ່ ໄມ້ຫຼ່ຽມກ່ອນແດ່ ໄດ້ ໄດ້ເນາະ ລອງເບິ່ງ ໄດ້ຢູ່ ໄດ້ຢູ່ ຄັນບໍ່ນັ້ນແລ້ວກໍໄມ້ຫຼ່ຽມຢູ່ເທິງຫັ້ນ ເອົາ ລອງເນາະ ບາດນີ້ ເອົາ ໜຶ່ງ ສອງ ສາມ ໂອ້ ແຮງຢູ່ເລີຍ ແຮງຢູ່ນະ ອອກແຮງສ່ຳເກົ່າ ເອົ້າ ຍົດໆ ໜຶ່ງ ສອງ ໜຶ່ງ ສອງ ສາມ ໂອ້ ມັນກໍກົນຊື່ເນາະ ບໍ່ຄັນນັ້ນລະ ເອົາໄມ້ບອກບໍ່ ເອົາໄມ້ມາງັດ ໄມ້ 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 ໄມ້ເຄີຍນີ້ ຫາລົງນີ້ ເຄີຍນີ້ ເອົາເຮັດໄມ້ຫຼ່ຽມ ຟືນເນາະ ເຄີຍ ບໍ່ຢາກ ຟືນ ອັນນັ້ນບໍ່ ໄປເອົາໄມ້ຫຼ່ຽມມັນດີໆ ເອົາບໍ່ ມັນງາມເດ້ ເອົາພຸ້ນລະໂຕ ພຸ້ນລະໂຕເລີຍ ຈັ່ງຊັ້ນພີ່ນ້ອງເນາະ ພົບກັນຄລິບຕໍ່ໄປພີ່ນ້ອງເອີຍ ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.